ສະບາຍດີ ສະຫວັດດີ ສະບາຍດີທຸກຄົນເດີພີ່ນ້ອງ ທີ່ເຂົ້າມາຮັບຊົມຄລິບ. ອັນນີ້ແມ່ນຖ່າຍຈາກໜ້າເຂື່ອນນ້ຳລີກເມືອງເຟືອງພີ່ນ້ອງ ຢູ່ເມືອງເຟືອງ ແຂວງວຽງຈັນເນາະ. ອັນນີ້ແມ່ນໜ້າເຂື່ອນນ້ຳລີກເລີຍ. ອັນນີ້ແມ່ນເຮືອເນາະ ເຮືອປະຊາຊົນໄປຊອກຢູ່ຫາກິນ ຫາປູຫາປານັ້ນນີ້ນະ ເຮືອນ້ອຍເຕັມເລີຍພີ່ນ້ອງ. ບັນຍາກາດມື້ນີ້ກະດີຂະໜາດ ຝົນບໍ່ຕົກ. ນີ້ແມ່ນໜ້າເຂື່ອນເດີນີ້ ໜ້າເຂື່ອນນ້ຳລີກ ຢູ່ເມືອງເຟືອງ ແຂວງວຽງຈັນ. ນີ້ໜ້າຈະຂຶ້ນກັບບ້ານອັນນ່າ ບ້ານຫຍັງວະ ບໍ່ຈື່ບ້ານວະ. ນີ້ທຳມະຊາດ ໂອ້ ສວຍງາມນະພີ່ນ້ອງ. ຢາກໄດ້ມາຢູ່ໃກ້ໆນີ້ເດ້ ຢູ່ໃຕ້ນ້ຳນັ້ນ ຊິຄັກ. ເຮືອມັນກໍຫຼາຍເນາະ. ອັນນີ້ມັນໜ້າເຂື່ອນນະ. ໜ້າເຂື່ອນນ້ຳລີກ. ອັນນີ້ມັນຕູ້ບ່ອນເພິ່ນເກັບຊື້ປູປາ ເຄື່ອງປ່າຂອງດົງເນາະ. ນີ້ ມາຂາຍຢູ່ນີ້ ເປັນຮ້ານອາຫານ ເປັນບ່ອນເກັບຊື້ປາ. ນີ້ ອັນນີ້ມັນເຮືອຫາປາ ເຮືອຂີ່ໄປຫາປາ ຕຶກແຫຕຶກມອງໄປຊັ້ນແຫຼະເນາະ. ມີທາງລົງສອງສາມເມືອງ ສອງສາມບ່ອນເດ້ ເຮືອ. ໂອ້ ຂີ່ຂຶ້ນໄປທາງພຸ້ນ ບ່ອນທາງໜ້າເຮົາເຫັນ. ອັນນີ້ແມ່ນຕູ້ເພິ່ນຈະຊື້ປານະ. ຕັດພາບມາ ນີ້ແມ່ນບ້ານນາບອນ ແຖວບ້ານນາບອນນັ້ນແຫຼະ ຜາຕຶງຜາຕັງ. ງາມທຳມະຊາດເດ້ພີ່ນ້ອງເອີຍເນາະ ສວຍສົດງົດງາມ ເບິ່ງເດ້. ໄດ້ມາຢູ່ແບບນີ້ ອາຍຸຄືຊິຍືນພີ່ນ້ອງເອີຍ ປອດສານພິດເນາະ ບໍ່ມີຄວັນລົດຫຼາຍ ທຳມະຊາດລ້ວນໆເດ້. ຫອມເຂົ້າໃໝ່ເລີຍເດ້ນີ້ ເດືອນ 9 ແລ້ວເດ້ ເຂົ້າໃໝ່ເລີ່ມຊິອອກຮວງລະ ບາງບ່ອນກໍອອກແລ້ວພີ່ນ້ອງເອີຍ ບາງບ່ອນກໍເຂົ້າກໍອອກຮວງແລ້ວເນາະ ເຫຼືອງແລ້ວກໍມີ. ອັນນີ້ແມ່ນ ນີ້ທົ່ງນາຢູ່ແຖວນາບອນ ອັນນີ້ເຮົາລ້ຽວລົງໄປເນາະ ເຮົາຂຶ້ນມາເທິງນີ້ ລ້ຽວໄປທາງບ້ານ. ໂອ້ ເຫັນບໍ່ ທ້ອງຟ້າແຈ່ມໃສດີເລີຍພີ່ນ້ອງ ມື້ນີ້ນະ. ໂອ້ ທຳມະຊາດພູຜາປ່າໄມ້ ໝາກໄມ້ທຳມະຊາດນີ້ ຜູ້ໃດເຄີຍກິນເດ້ນີ້ພີ່ນ້ອງນະ. ໝາກຂອມ ອັນນີ້ນະ ໝາກຂອມ ກິນໄດ້ ລົດຊາດສົ້ມຫວານ. ປອດສານພິດເດ້ນີ້ ບັກຫຼາຍ. ເອົາ ຄລິບນີ້ມາຮອດນີ້ກໍຂໍໂຈະໄວ້ສ່ຳນີ້ເດີພີ່ນ້ອງເດີເນາະ. ເກັບພາບບັນຍາກາດເລັກໆນ້ອຍໆມາໃຫ້ພີ່ໃຫ້ນ້ອງໄດ້ເບິ່ງໄດ້ຊົມກັນເນາະ. ນີ້ແມ່ນໜ້າເຂື່ອນນ້ຳລີກ ເມືອງເຟືອງ ແຂວງວຽງຈັນ ພີ່ນ້ອງ. ຂອບໃຈຫຼາຍໆ ພີ່ນ້ອງ ບາຍບາຍ.